ວັນທີ 12 ກຸມພາ 2026 ນີ້, ບໍລິສັດຕ້າຟູການຄ້າສາກົນຈຳກັດຜູ້ດຽວ ແລະ ບໍລິສັດຕ້າຮົວການຄ້າສາກົນຈຳກັດຜູ້ດຽວ ໄດ້ມອບເງິນຄ້ຳປະກັນໂຄງການ ແລະ ມອບເງິນອຸປະຖຳໃຫ້ກະຊວງປ້ອງກັນປະເທດ. ໃນນັ້ນ, ບໍລິສັດຕ້າຟູມອບເງິນຄ້ຳປະກັນຈຳນວນ 900,000 ໂດລາສະຫະລັດ ແລະ ມອບເງິນອຸປະຖຳ 2 ຕື້ 400 ລ້ານກີບ. ບໍລິສັດຕ້າຮົວມອບເງິນຄ້ຳປະກັນໂຄງການຈຳນວນ 600,000 ໂດລາສະຫະລັດ ແລະ ມອບເງິນອຸປະຖຳ 2 ຕື້ 400 ລ້ານກີບ. ມອບໂດຍທ່ານ ສິດປະສົງ ລູພາໄຊ ປະທານບໍລິສັດຕ້າຟູ ແລະ ບໍລິສັດຕ້າຮົວ, ກ່າວຮັບໂດຍສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ. ໂອກາດນີ້ ສະຫາຍພົນຕີ ກົງທອງ ສຸຂະວົງ ໄດ້ສະແດງຄວາມຂອບໃຈມາຍັງບໍລິສັດຕ້າຟູ ແລະ ບໍລິສັດຕ້າຮົວການຄ້າສາກົນຈຳກັດຜູ້ດຽວ ທີ່ໄດ້ນຳເອົາເງິນຈຳນວນດັ່ງກ່າວມາມອບໃຫ້ໃນຄັ້ງນີ້ ເພື່ອເປັນການປະກອບສ່ວນຊຸກຍູ້ກະຊວງປ້ອງກັນປະເທດ ນຳໃຊ້ເຂົ້າໃນວຽກງານບໍລິຫານຂອງກະຊວງປ້ອງກັນປະເທດ, ພ້ອມທັງອວຍພອນໃຫ້ທ່ານ ສິດປະສົງ ລູພາໄຊ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດທຸກໜ້າທີ່ວຽກງານ ແລະ ໃຫ້ຄຳໝັ້ນສັນຍາວ່າຈະນຳເອົາເງິນຈຳນວນດັ່ງກ່າວໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ.